ທັກທາຍເພື່ອນໆ ມື້ນີ້ຊິພາພໍ່ແມ່ພີ່ນ້ອງໄປເບິ່ງວິວສວຍໆງາມໆ ສະວ່າຍນ້ຳທີ່ຢູ່ຫຼັງຕຶກໂຕນີ້ເນາະ. ນີ້ເປັນສະວ່າຍນ້ຳຕົງກາງເດີທຸກຄົນ. ຕຶກນີ້ກໍບອກເລີຍວ່າອອກແບບໄດ້ດີ ສວຍງາມມາກເລີຍທຸກຄົນ. ຢູ່ບົນຕຶກແນມເຫັນໄດ້ທັງສອງຝັ່ງເລີຍ. ເບິ່ງນ້ຳກໍສະອາດໃສສວຍງາມມາກເລີຍທຸກຄົນ. ເປັນຕາລົງໄປຫຼິ້ນໜ້າຈະເຢັນຊື່ນໃຈແນ່ນອນ. ຂ້ອຍເບິ່ງຂ້ອຍຍັງຢາກລົງໄປອາບນ້ຳເລີຍທຸກຄົນ. ຊ່ວງນີ້ອາກາດກໍຮ້ອນແຮງ ເປັນຕາລົງໄປອາບ. ສະວ່າຍນ້ຳໂຕນີ້ຄວາມເລິກຈະຢູ່ທີ່ 2 ແມັດ ແລະ ຄວາມຍາວຈະຢູ່ທີ່ 200 ແມັດເດີ. ສຳລັບຄົນທີ່ວ່າຍນ້ຳເກັ່ງໆ ມາວ່າຍນີ້ສະໜຸກແນ່ນອນທຸກຄົນ. ມື້ນີ້ຄືຊິພາລູກຊາຍໄປຫາໝໍ, ລູກຊາຍເພາະວ່າຮູ້ສຶກວ່າບໍ່ໄດ້ປ່ຽນນ້ຳມັນເຄື່ອງມາດົນແລ້ວ ກໍເລີຍຈັດນ້ຳມັນເຄື່ອງປ່ຽນໄປໃຫ້ເພິ່ນເລີຍ. ຫຼັງຈາກປ່ຽນແລ້ວຄ່ຳພໍດີ ກໍເລີຍຍ່າງເຂົ້າມາຫາຕະຫຼາດນຳ. ໃຜເປັນແດ່ຍ່າງເຂົ້າໄປຕະຫຼາດ ແຕ່ບໍ່ຮູ້ຊິຊື້ຫຍັງ, ຫຼົບໄປຫຼົບມາຫຼາຍຖ້ຽວ. ສຳລັບຂ້ອຍໄດ້ຍ່າງຕະຫຼາດນີ້ ບາງເທື່ອບໍ່ໄດ້ຫຍັງພໍຍ່າງກໍມີ ເພາະວ່າຕ້ອງຍ່າງກັບ ບໍ່ຮູ້ວ່າຊິຊື້ຫຍັງ. ມື້ນີ້ກໍເລີຍໄດ້ແຈ່ວນ້ຳພິກແມງດາກັບແຕງກວາ ໄຂ່ຕົ້ມ ແລ້ວກໍຜັກລວກປະມານນີ້ທຸກຄົນ. ກິນແລ້ວກໍນອນເນາະ ບໍ່ຕ້ອງກິນຫຼາຍ. ຄົນແບບວ່າລຽບງ່າຍນະ ກິນງ່າຍຢູ່ງ່າຍ ບໍ່ມັກຫຍັງຫຍຸ້ງຍາກເນາະທຸກຄົນ. ກິນແລ້ວກໍນອນ ກໍພັກຜ່ອນສະບາຍໄປ ບໍ່ຕ້ອງຄິດຫຍັງຫຼາຍເນາະ. ບາງເທື່ອຄິດຫຼາຍກໍບໍ່ມີຫຍັງເຮັດຫຍັງທຳຊ້ຳ ເມົາແຕ່ຄິດ ກໍເລີຍບໍ່ໄດ້ເຮັດອີ່ຫຍັງພໍດີ. ສຳລັບມື້ນີ້ກໍໄດ້ເຂົ້າແລງກິນປະມານນີ້ທຸກຄົນ. ມາເດີ ກິນເຂົ້າແລງນຳກັນແຊບໆ ພໍ່ແມ່ພີ່ນ້ອງ. ອາຫານແບບບ້ານໆ ພື້ນເມືອງບ້ານເຮົາ. ໃຜແດ່ມັກກິນອາຫານແບບນີ້ ອາຫານບ້ານໆ ແຊບໆ ນີ້ ມາເດີທຸກຄົນ.